Hi ວິດີໂອນີ້ຈະມາເວົ້າເລື່ອງເຟສບຸກເຟກເນາະ, ຈະບໍ່ເວົ້າເລື່ອງໂອກຸມາແລ້ວ. ຊຶ່ງວ່າຫຼາຍໆຄົນສົ່ງມາຖາມວ່າເຟສບຸກອັນຈີ ໂຕທີ່ຈີ SVL ນະ ຂອງຈີແທ້ຫວາ, ຢ່າບອກວ່າອັນນັ້ນແມ່ນເຟສບຸກເຟກ ຫຼືວ່າເຟສບຸກປອມນັ້ນເອງ. ຊຶ່ງວ່າໂຕນັ້ນເນາະ ສົມມຸດວ່າຈີໂພສຫຍັງຢູ່ອິນສຕາແກຣມຂອງຈີ ໂພສຮູບໂພສຫຍັງລົງເນາະ, ໂພສໄປບໍ່ຮອດຈັກນາທີມາ ກໍຈະຊິໄປຢູ່ໃນເຟສບຸກຂອງຜູ້ນັ້ນເລີຍເນາະ ຫຼືວ່າໂຊຊຽວແຄມອີ່ຫຍັງຕ່າງໆທີ່ກ່ຽວກັບຈີ ມັນຈະໄປອັບເດດໂຄດໄວ ແບບຕິດຕາມ 24 ຊົ່ວໂມງເນາະ, ຈະແມ່ນແບບໂຄດຄືງເລີຍຫັ້ນນະ. ເຊິ່ງວ່າ 1000 ຄົນກັບ 1000 ຄົນຄິດວ່າແມ່ນຂອງຈີແທ້ເນາະ, ເພາະວ່າຫຼາຍຄົນໄດ້ສົ່ງມາຖາມແລ້ວ ກໍຢາກບອກໃຫ້ທຸກຄົນຟັງຈະແຈ້ງ ແລ້ວກໍສະຫຼາດຂຶ້ນເນາະ, ໃຫ້ຕາສະຫວ່າງຂຶ້ນວ່າອັນນັ້ນແມ່ນເຟສບຸກປອມ ບໍ່ແມ່ນຂອງຈີແທ້. ເພາະວ່າເຟສບຸກແທ້ຈີຊື່ວ່າ ພອນໄພລິນ ສີວິໄລ, ແຕ່ວ່າບໍ່ຕ້ອງໄປຊອກແອັດດອກ ເພາະວ່າຄັນເສີດກໍຈະຂຶ້ນເປັນຮ້ອຍໆອັນ, ເພາະວ່າຊື່ເຟສບຸກ ພອນໄພລິນ ສີວິໄລ ນັ້ນ ມັນຂຽນຊື່ໄດ້ຄືກັນເນາະ, ກໍຈະຂຶ້ນອັນເຟກ ເພາະວ່າ ບໍ່ແມ່ນເພາະວ່າຫຍັງດອກ. ຊຶ່ງຄັນໄປຊອກແອັດຖືກຂອງຈີແທ້ໆເນາະ ຈີກໍຈະບໍ່ໄດ້ຮັບແອັດ ເພາະວ່າແບບຢາກມີເນື້ອທີ່ແບບ private ແບບລົມຫຍັງກັບໝູ່ກະຄົນອື່ນບໍ່ຕ້ອງຮູ້ເນາະ, ຄິດເວົ້າຫຍັງບໍ່ມ່ວນດຽວກໍຈະໄປເວົ້າອີກວ່າຈີຈັ່ງຊັ້ນຈັ່ງຊີ້, ກໍເລີຍວ່າຮັບແອັດແຕ່ໝູ່ຄອບຄົວ ແລ້ວກໍຄົນຮູ້ຈັກດີເນາະ. ຊຶ່ງວ່າກໍມີແຕ່ຊິບອກວ່າໂຕເຟສບຸກ GGSVL ຫຼືວ່າ CHICHISVL ແມ່ນຂອງປອມ ບໍ່ແມ່ນຂອງແທ້. ຢາກໃຫ້ທຸກຄົນໄດ້ຮັບຮູ້ເນາະ, ແລ້ວກໍຄັນໃຜຮູ້ແລ້ວກໍບໍ່ຢາກຖືກຫຼອກ ຢາກຫຼົງອີກ ກໍໄປອັນເຟຣນຊະເນາະ. ແລ້ວກໍຄັນສູ່ວ່າຂ້ອຍຮູ້ວ່າເຈົ້າເບິ່ງວິດີໂອນີ້ຂ້ອຍຢູ່ເດີ ນາງທີ່ວ່າເອົາຮູບຂ້ອຍໄປເຮັດເປັນເຟສບຸກເຈົ້າ ແລ້ວກໍເຮັດປອມເຟສບຸກຂ້ອຍ ມັນບໍ່ເປັນຜົນດີດອກ ຄັນເຈົ້າເອົາຮູບຄົນອື່ນໄປໃສ່ເນາະ. ທາງທີ່ດີກໍເອົາຮູບຕົວເອງໃສ່ຊະ ຄືຊິແມ່ນມີເວລາວ່າງແຮງເນາະ ໝົດມື້ໄປເຟກເຟສບຸກຄົນອື່ນ. ຂ້ອຍກໍຢາກດ່າເຈົ້າຢູ່ ແຕ່ວ່າໄປດ່າຫຼັງໄມດີກວ່າ, ຂ້ອຍກໍບໍ່ຮູ້ດອກວ່າເຈົ້າແມ່ນໃຜ. ດຽວກໍຈະຊິວ່າຂ້ອຍນິໄສບໍ່ດີ ໄປດ່າຄົນອື່ນຈັ່ງຊີ້ຈັ່ງຊັ້ນ. ເວົ້າສ່ຳນີ້ກໍຮູ້ແລ້ວຕິບໍວ່າຂ້ອຍນິໄສບໍ່ດີ. ໂອເຄ ເທົ່ານີ້ແຫຼະ. ແລ້ວກະບໍ່ແມ່ນຊິເວົ້າໃຫ້ແຕ່ຜູ້ GGSVL ເນາະ, ກັບອີກຫຼາຍໆຄົນ ບໍ່ວ່າຈະເປັນຄົນໄທທີ່ເຟກ ຫຼືວ່າຄົນລາວທີ່ເຟກເນາະ, ບໍ່ໄດ້ເໝົາລວມ ເວົ້າແຕ່ຄົນທີ່ວ່າເຟກເຟສບຸກຂອງຈີເນາະ. ກະເຊົາຊະເນາະ, ບໍ່ໄດ້ມ່ວນ ບໍ່ໄດ້ຫຍັງເລີຍເນາະ. ສຸດທ້າຍເຂົາເຈົ້າກໍຮູ້ຢູ່ດີວ່າແມ່ນເຟສບຸກເຟກ, ເຮັດໄປກໍບໍ່ໄດ້ຫຍັງເນາະ. ຄັນເຮັດໄດ້ເງິນກໍເຮັດໂລດ, ຄັນມີຄວາມສຸກກໍເຮັດຕໍ່ໄປ. ຈັ່ງໃດເຂົາເຈົ້າກໍຮູ້ຢູ່ດີມື້ໜຶ່ງວ່າບໍ່ແມ່ນຂອງແທ້ເນາະ. ໂອເຄ ບາຍບາຍ.